ະບາຍດີພີ່ນ້ອງ, ຫຼັງຈາກພາເດັກນ້ອຍໄປເລາະເບິ່ງສັດຢູ່ສະຫວັນນະເຂດແລ້ວເນາະ ກໍຊິພາກັນມານັ່ງກິນເຝີເຮືອ ຫຼືວ່າກ໋ວຍຕຽວເຮືອພີ່ນ້ອງ. ຕົກເກົ້າອີ້ນະ ມີແຕ່ຄົນດື້ໆ ໄດ້ມ້າໂຍກແລ້ວຜູ້ລະໂຕ. ຢ່າເອີ້ນດັງມຶງ ຢ່າປາກດັງ ເພິ່ນຊິຮ້າຍ. ເບິ່ງກະແປງ ຢ່າໄປວ່າເດີ ຂອງເພິ່ນຕົກແຕກເດີ. ກໍເຫັນແຕ່ເຂົາເຈົ້າກິນເປັນຕາແຊບວ່າ ຢາກກິນ ເພາະວ່າແຖວເຮົາມັນບໍ່ມີ ແຕ່ແບບ ໄມ້ຈິ້ມແຂ້ວ ລະວັງໄມ້ຈິ້ມແຂ້ວເຂົາເຈົ້າໂລ້ລົງຂີ້ດິນເດ້. ກິນເຝີແລ້ວກໍຈັກຊິໄປທາງໃດຕໍ່ ກໍຖ້າເບິ່ງກັນ. ພາເດັກນ້ອຍເຂົ້າເມືອງມື້ນີ້ ປີລະເທື່ອກໍຍັງບໍ່ໄດ້ມາຂ້ອຍຫະ. ເຮືອ ຕຳ ໄດ້ຍິນບໍ່? ກ໋ວຍຕຽວເຮືອ ໃສ່ຜັກຕາມຊອບໃຈ. ອັນນີ້ກະປິ ຖ້າບໍ່ພໍຜັກກໍຈັ່ງໄປເອົາໃໝ່. ໂອເຄ ພີ່ນ້ອງເອີຍ ລົງມືກິນກ່ອນ ຫິວ. ມິວກີ້ກໍຜູ້ ນ້ຳຕົກແຕກໃສ່ພື້ນເພິ່ນໄດ໋ ມິວກີ້. ພໍດີມັນຕົກແຕກ ພໍ ດື້ ກໍເລີຍສຽງສວາດສວາດມາກັບເດັກນ້ອຍ. ຕອນນີ້ກໍພາກັນມາກິນພິດຊາພີ່ນ້ອງ. ຮະ? ເມືອກ່ອງໜຶ່ງ ກິນຢູ່ນີ້ກ່ອງໜຶ່ງກໍບໍ່ເບິດແລ້ວມັ້ງ. ເຮົາບໍ່ຄ່ອຍຢາກປານໃດເດ້. ບອກແລ້ວ ເອົາເມືອກິນເຮືອນກ່ອງໜຶ່ງ ເອົາກິນນີ້ກ່ອງໜຶ່ງກໍອີ່ມແລ້ວ ເພາະວ່າຊິ້ນດຽວມັນກໍອີ່ມແລ້ວ. ບັດເມືອເຮືອນແລ້ວບັດເດັກນ້ອຍຢາກ ເມືອເຮືອນພັດຢາກແລ້ວບັດນີ້ ບັດມາແລ້ວມັນບໍ່ຢາກ ຍັງເປັນໄງ. ອັນນີ້ການຮ້ານມັນກໍຊິເປັນແບບຢູ່ຕຶກເກົ່າ ແບບຊົງແບບອັນນີ້ ເປັນຮ້ານພິດຊາ. ເອົາ ລີພິດຊາບໍ່ແມ່ນສະໄຕເຮົາດອກ ແຕ່ວ່າເພິ່ນກໍພາເດັກໆມາກິນຄັ້ງໜຶ່ງໃນຊີວິດ. ເດັກໆສັ່ງກະແລັມມາໃຫ້ເດັກນ້ອຍ ເດັກນ້ອຍຈັກຊິກິນຫຼືບໍ່ດອກ ພິດຊົງພິດຊາ. ພາເດັກນ້ອຍມາລອງເບິ່ງ ຈັກເພິ່ນຊິກິນຫຼືບໍ່ດອກພີ່ນ້ອງເອີຍ. ຫາວົນລົດຫາຈົນເມື່ອຍ ຈະວ່າຈັກພໍຮ້ານ. ຊາສະໄຕແບບເກົ່າໆເນາະ ອັນຕົກແຕ່ງແບບເປັນຫ້ອງລັອກນ້ອຍໆ ເກົ່າໆ ກໍປະມານນີ້. ຄັນຖາມວ່າຫິວແຮງບໍ່? ຕອນນີ້ກໍບໍ່ແຮງ ກິນກະຊິ້ນໜຶ່ງກໍບໍ່ເບິດແລ້ວມັ້ງນີ້. ແຕ່ວ່າອັນນີ້ ຂອງເກົ່າ ບ້ານນອກເຂົ້າເມືອງຄັ້ງແລກພີ່ນ້ອງເອີຍ. ຈອກສະຫຼາດ ຢ້ານເດັກນ້ອຍເຮັດຕົກແຕກ. ຈອກເດັກ ຈອກເດັກ ຈອກຢາງ. ມິກກີ້ກິນນ້ຳລູກ. ຢ່າສຽງດັງລູກ ເພິ່ນຊິຫຼີກໄລ່. ຢ່າສຽງດັງເດີ ເພິ່ນຈັບໄດ໋ ໃຜສຽງດັງ. ບ້ານນອກເຂົ້າເມືອງພີ່ນ້ອງເອີຍ ບໍ່ກ້າໄປ ອາລີ. ຕັກກິນໂລດລູກ ຕັກກິນໂລດ. ກະແລັມໝາກພ້າວສັ່ງມາໃຫ້ເດັກນ້ອຍສາມຖ້ວຍ ຜູ້ໃຫຍ່ກໍກິນນຳແຫຼະ ເດັກນ້ອຍມັນກິນບໍ່ເບິດດອກນີ້ເນາະ. ບ້ານນອກເຂົ້າເມືອງຄັ້ງແລກພີ່ນ້ອງເອີຍ. ຮະ? ອີຫຍັງ? ກິນ ມິວກີ້ ກິນ ກິນ ດຽວແມ່ກໍຊິກິນນຳຢູ່ດອກ. ເປັນຮ້ານແບບ ຈ່ອຍຜູ້ດຽວ ລຸ້ນສູ່ລຸ້ນນະເດ້ພີ່ນ້ອງ ບໍ່ໄດ້ໄປຖ່າຍເຂົາເຈົ້າເຮັດໃກ້ໆ. ເປັນຮ້ານດັງໄດ໋ນີ້ນະ ເປັນຮ້ານດັງ ຜູ້ໃດມາກໍຣີວິວ ຫາຍາກຍາກພີ່ນ້ອງເອີຍ ວ່າຈະພໍ້. ບໍ່ໄດ້ໄປຖ່າຍໃຫ້ຕອນເຂົາເຈົ້າເຮັດພິດຊາໃກ້ໆຊ້ຳ. ຂອງແມ່ບັວໄຊເພິ່ນແບັດເບິດ. ກິນໂລດ ໂຕໃດກໍກິນຄືກັນ ຄືກັນ. ເຮັດຖ້ວຍເຂົາຕົກແຕກເດີ. ຈັກຊິອີ່ມຫຍັງ ອີ່ມຢາເດີມື້ນີ້ເດີ. ອະລ່ອຍ. ຊ່າມາແລ້ວ. ໃສ່ຫຍັງເກາະ ໜ້າຫຍັງເກາະ? ຖ່າຍແລ້ວເບິ່ງ. ລະລາຍຄືກັນນີ້. ມິວກີ້ກິນບໍ່ພິຊຊາ? ມິວກີ້ແຊບບໍ່ພິຊຊາ ມິວກີ້? ຕະບິດວ່າຊິກິນນີ້ສອງຖາດໄປແລ້ວ ເອົາເມືອກິນເຮືອນຖາດໜຶ່ງຍັງກິນບໍ່ເບິດ. ເດັກນ້ອຍກໍກິນ ຫັນໜ້າມາດູ. ກິນພິຊຊາ ກິນກະແລັມ. ລູກຄ້າກໍມາເຕັມຮ້ານແລ້ວ. ກິນແລ້ວບໍ່ເຈ ກິນບໍ່? ກິນນຳແມ່ລູກ. ກິນມັນເບິດກະແລ້ວ ໂອເຄ. ກິນມັນເບິດ ແຊບບໍ່? ແມ່ນຫຍັງອັນນີ້? ພິຊຊາ ເວົ້າດູ. ແຊບບໍ່? ເມື່ອກີ້ກິນດຶງກິນແນວມັນ. ໂຕນັ້ນໂຕສັ່ງເປັນຖາດ. ກິນມັນເບິດເດ້. ຢາກຈຸ່ມອີກເຊົ້ານັ້ນກໍໄດ້. ຫຼັງຈາກກິນພິຊຊາ ຍ່າກໍພາເດັກໆມາແຄມຂອງພີ່ນ້ອງ. ພາເພິ່ນຢູ່ຈົນຮອດຕອນແລງພຸ້ນແຫຼະເນາະ ແລ້ວກະຈັ່ງຊິຄ່ຳເຕີບພຸ້ນແຫຼະ ຈັ່ງຊິເມືອເນາະ. ຕອນນີ້ມິວກີ້ກັບພອຍໄຊກະຫຼິ້ນໝາກຕະລູດເນາະ. ຕອນແລງໆຄົນຈະຫຼາຍ ບັນຍາກາດມັນຈະດີເນາະພີ່ນ້ອງ. ພໍດີຈັ່ງຊິໄປພຸ້ນ ຜູ້ລິມໂຂງ ລິມໂຂງສະຫວັນນະເຂດເນາະ. ຖ້າເປັນຊ່ວງແລງໆ ເດັກນ້ອຍຈະຫຼາຍ ຜູ້ໃຫຍ່ກໍຫຼາຍ ເພາະວ່າມັນມີບ່ອນເຂົາເຈົ້າອອກກຳລັງກາຍພ້ອມ. ພາກັນຫຼິ້ນ. ໂອ້ ລະວັງຕຳກັນຫັ້ນເດ້ ຕຳກັນ. ນີ້ເດ້ ມາສະຫວັນມື້ນີ້ກໍໄດ້ມ້າໂຍກພຸ້ນລະໂຕ. ບໍ່ແມ່ນມ້າສຳລັບໂຕຢີຣາບ. ຕອນພາເພິ່ນໄປຟາມເບິ່ງອັນນົກກະຈອກເທດນະ ເພິ່ນກະ ຢູ່ຟາມມັນຈະມີເບິດ ຂອງຫຼິ້ນເດັກນ້ອຍແບບໃດແບບໃດມັນກໍຈະມີເນາະ. ແລ້ວກໍເພິ່ນກໍໄປນັ່ງອັນນີ້ ແລ້ວເພິ່ນກໍຢາກເອົາຂອງເຂົາຂຶ້ນລົດມານຳ ແລ້ວກໍໄດ້ຊື້ໃຫ້ຊຸມເພິ່ນພຸ້ນລະໂຕ. ອັນນີ້ພີ່ນ້ອງເອີຍ ກໍບໍ່ໄດ້ແມ່ນຂ້ອຍຊື້ດອກເນາະ ກໍຊິເປັນແມ່ພອຍໄຊເພິ່ນຊື້ ເພາະວ່າກໍຊິມີລຸງທາງຕ່າງປະເທດເພິ່ນສົ່ງເງິນມາໃຫ້ພາເດັກນ້ອຍມາເລາະມາທ່ຽວມາກິນເນາະ ກໍເລີຍພາກັນມາມື້ນີ້ ເລີຍໄດ້ອັນນີ້ມາພຸ້ນລະໂຕ. ເພິ່ນຂຶ້ນແລ້ວເພິ່ນກໍມ່ວນ. ທີ່ຈິງໂຕໃຫຍ່ກວ່ານີ້ ຢາກໄດ້ໂຕໃຫຍ່ກວ່ານີ້ເດ້ ແຕ່ອັນນີ້ມັນມີແຕ່ສາມໂຕສຸດທ້າຍນະ ຮ້ານກໍເລີຍຊື້ມາຊະ. ໂຕມິວກີ້ໂຍກຢູ່ບ່ອນຟາມ ອັນບ່ອນພາເພິ່ນໄປເບິ່ງສັດລ້ຽງນະ ກະມັນມີໂຕໃຫຍ່ໂຕນ້ອຍ. ພາມິວກີ້ມາຊຸດກ່ອນຫາ ຕັ້ງແຕ່ມິວກີ້ຍັງນ້ອຍໆ ຊ່ວງນັ້ນເພິ່ນກໍຍັງຢ້ານຄົນຢູ່ຫັ້ນເດ້. ແຕ່ເປັນດຽວນີ້ໄຄແດ່ ບໍ່ຢ້ານໃຜ ແລ້ວກໍມີແຕ່ມ່ວນຢ່າງດຽວເລີຍ. ຖ້າແຕ່ກີ້ເພິ່ນຍັງນ້ອຍ ເພິ່ນກໍຍັງໄຫ້ຢ້ານ ແລ້ວກໍຍັງຫຼິ້ນບໍ່ໄດ້ເຕັມທີ່ ຍັງອັນສະເປະສະປະຢູ່. ດຽວນີ້ກໍເຕັມທີ່ແລ້ວເນາະ ຄືວ່າແຫຼະພີ່ນ້ອງ. ມື້ອື່ນກໍຄົບຮອບ 3 ປີມິວກີ້ເນາະ ກໍຊິ 3 ຂວບ ວັນທີ 5 ມື້ອື່ນກໍຄົບຮອບ 3 ຂວບຂອງເພິ່ນ ແລ້ວເພິ່ນກໍໃຫຍ່ແລ້ວແຫຼະ. ມາຊຸດກ່ອນນ້ອຍໆ ສະເປະສະປະ ແລ້ວກໍໄຫ້ຢ້ານຄົນ ແລ້ວກໍຍັງບໍ່ກ້າໃຫ້ຫຼິ້ນປານໃດ ເພາະວ່າຍັງນ້ອຍແຮງ ສະເປະສະປະຢູ່. ຖ້າເປັນຕອນແລງມັນບົດ ບັນຍາກາດຈະດີເນາະ. ຄົນມາອອກກຳລັງກາຍ ຄົນພາລູກພາຫຼານມາຫຼິ້ນ ເພາະວ່າໄປທາງພຸ້ນມັນຈະມີບ່ອນອອກກຳລັງກາຍທຸກຢ່າງເລີຍ. ຕອນນີ້ກໍພາເດັກນ້ອຍມາ ຂຶ້ນຫຼັງອັນນີ້ຫຼິ້ນກັບພອຍໄຊ ບໍ່ຕ້ອງໄປທາງອື່ນ. ອັນນັ້ນມັນຕຳໜ້າແຂ້ງເຈັບ ຢາກໄປຫານະ ຫຼິ້ນອັນນັ້ນມັນຕຳໜ້າແຂ້ງເຈັບເດ້ຈັງໜ້ອຍ. ໂຍກ ໂຍກ ເປີດເພງພ້ອມໄວໆ. ເປີດ ພໍໃຊ້ກັນ ເຂົ້າກັນແລ້ວເນາະ ກັບຊຸດເນາະ. ໂຍກ ໂຍກ ລະວັງຫົວດວນ. ຕົວຢີຣາຟນີ້ ມັນເປັນດຶງໆ ດຶງໆ ເລີຍ. ມັນບໍ່ແມ່ນມ້າໂຍກກະດຶກກະດຶກຂະຫຍົມໄປຊີ້ເດ້ ແຕ່ມັນກະໂດດມັນດຶງໆ. ມ່ວນ ເພິ່ນມີຄວາມສຸກເພິ່ນລະ ຜູ້ໃດພີ່ນ້ອງ. ຕອນແລງໆ ຖ້າຕອນແລງໆ ກໍຈະມີຂາຍຂອງກິນຂອງຫຍັງເຕັມຢູ່. ຂາຍຂອງກິນຂອງຫຍັງເຕັມ ຄົນກໍຫຼາຍ. ຍາມແລງມັນມີບ່ອນອອກກຳລັງກາຍຫຼາຍ ບໍ່ໄດ້ມີເທົ່ານີ້ເດ້. ແລ້ວກໍທາງຜູ້ມີພະຍານາກໃຫຍ່ໃຫ້ໄຫວ້ ແລ້ວກໍຕອນແລງໆ ຈັ່ງໜ້ອຍຈັ່ງໄປ. ພາເດັກນ້ອຍເລາະຫຼິ້ນແຖວນີ້ກ່ອນ ລິມໂຂງພີ່ນ້ອງເອີຍ. ຕອນແລງໆ ນີ້ເຂົາເຈົ້າຄົນຫຼາຍ ມັກມາເລາະຫຼິ້ນແຖວນີ້ ພາລູກພາເຕົ້າມາຫຼິ້ນ. ຢ່າມານຳແມ່ເດີ ມັນແດດ. ໂອ້ ມຸກດາຫານພີ່ນ້ອງ ໜ້າຊິເປັນພູມະໂນລົມ. ຂ້ອຍກໍເຄີຍໄປສອງເທື່ອເນາະ ພູມະໂນລົມ ບ່ອນຜາຂາວໃຫຍ່. ແນມເຫັນແຕ່ຝັ່ງໄທ. ມານຳຫຍັງລູກ ຢ່າໂຈມມ້າ ມານຳ. ເມື່ອກີ້ເຫັນ ເມື່ອກີ້ຕິ ແຕ່ບໍ່ເຫັນວັດ ເຮັດອີ່ຫຍັງເພິ່ນນະ ຢາກເຂົ້າໄປໄຫວ້ໂລດນະ. ດຽວຈັກໜ້ອຍແລງໆ ພາເພິ່ນໄຫວ້ພະຍານາກ. ເຫັນບໍ່ເມື່ອກີ້ນ້ຳຂອງ ເຮືອ. ດຽວນີ້ກໍພາເພິ່ນມາໄຫວ້ ຜູ້ເດວນັ່ງໄຫວ້ຢູ່ພຸ້ນ ບູຊາເອົາອັນນັ້ນກ່ອນ. ຢູ່ນີ້ບໍ່ ບູຊາ? ຜູ້ເດັກນ້ອຍແລ່ນຫຼິ້ນ. ເມື່ອກີ້ຫາຕິ ແຕ່ບໍ່ມາເຫັນ ຟ້າວຢາກມາລະພີ່ນ້ອງ. ໂອ້ ມືດມຸມ. ກໍບູຊາເອົາອັນ ໄຫວ້ພະຍານາກ ແລ້ວກໍຈູດທູບ ແລ້ວກໍວາງນີ້ ວາງນີ້ ແລ້ວກໍວາງນີ້ ວາງນີ້ ແປັບໜຶ່ງ ຈັ່ງຈູດລູກ. ໃຈເຢັນໆ ໃຈເຢັນໆ ໃຈເຢັນ. ນາງເຮັດຫຍັງນະ? ຢ່າຈັບ ຢ່າຈັບ. ມີເມັດຖົ່ວຂຽວ ເຂົ້າສານ ໄຂ່ ອົງພະຍານາກ ທອງ ທູບ ດອກໄມ້ ທຽນ ພີ່ນ້ອງ. ຂຽນຊື່ນາມສະກຸນເຮົາບໍ່ນະ? ຖົ່ວ ຢ່າ ມີແຕ່ຄົນດື້ໆ ອັນນີ້. ໂອ້ຍ ເດັກນ້ອຍ ຢ່າໄປ ແລ້ວຄັກແລ້ວມັນ ແລ້ວກໍຜູ້ໃດພີ່ນ້ອງ ຜ້າທີ່ເຮົາຂຽນຊື່ ຜ້າແດງກໍຜູກໄວ້ພຸ້ນ. ໄຂ່ຫຍັງ? ໂອ້ຍ ເປັນຊະ ແຕ່ລະຄົນເກີດບໍ່ຄືກັນ ວັນພຸດກໍຊິສີຂຽວນະ ຂ້ອຍວັນຈັນ ໄຂ່ພະຍານາກເຮັດຫຍັງ? ວັນຈັນສີເຫຼືອງ ໄຂ່ ໄຂ່ ໄຂ່ຫຍັງ? ໄຂ່ໄກ່ ບໍ່ຫຼິ້ນເດ້ລູກ ໄຂ່ໄກ່ຫຍັງ? ລະຫວ່າງລໍແບບອັນຕະຫຼາດລາວຈະເລີນ ແບບເຂົາເຈົ້າຂາຍອາຫານກາງ ຕອນແລງໆ ເນາະ ຕອນແລງໆ ຕອນກາງຄືນ ລະຫວ່າງລໍກໍພາເດັກນ້ອຍມາຫຼິ້ນບ່ອນນີ້ຕໍ່ ສູນວາງສະແດງສິນຄ້າສະຫວັນໄອເຕັກ ພາເດັກນ້ອຍມາຫຼິ້ນບ້ານບ່ອນທ່າ. ເພິ່ນບໍ່ຍອມຍ່າງຕິນະ. ພາເດັກນ້ອຍມາຍ່າງຊຸບເປີມາເກັດໃນຫ້າງ. ໃຫຍ່ແຮງອີ່ຫຼີ ໃຫຍ່ແຮງອີ່ຫຼີອະລໍ. ຄືກີ້ໄປໄວໆ ພີ່ນ້ອງເອີຍ ກິນຢູ່ເບິດມື້ເບິດເວັນ. ພາເພິ່ນມາຫຼິ້ນຂອງຫຼິ້ນຢູ່ໃນຫ້າງ. ຊຸບເປີມາເກັດໃຫຍ່ໆ ເນາະ ຄົບເຄື່ອງ. ກະເພາະປາແຫ້ງເຂົາບໍ່ ຮ້ານຕະຫຼາດ ຮ້ານຂາຍຂອງແຫ້ງຂອງຊຳ. ຕອນນີ້ກໍພາເດັກໆ ເຂົ້າມາຫຼິ້ນບ້ານບ່ອນ ແມ່ນອ້າວພຸ້ນແຫຼະ ເຂົ້າມາຫຼິ້ນບ້ານບ່ອນຂ້າມເວລາ. ພາເດັກນ້ອຍມາຫຼິ້ນຂອງຫຼິ້ນ ຢູ່ໃນຫ້າງ ໃນຊຸບເປີມາເກັດ. ເບິດມື້ນະເດັກນ້ອຍມື້ນີ້ ຂຶ້ນລົດ ຂຶ້ນລົດກໍຂຶ້ນລົດ. ຄຳຊິເຂົ້າລັອກຕົວນັ້ນກໍຕ່າງຫາກເດ້ພີ່ນ້ອງ ກໍຕ້ອງຈ່າຍເງິນຕ່າງຫາກອີກ. ສະເພາະໂຕນີ້ກໍສະເພາະໂຊນແຕ່ໂຕນີ້ ໂຊນບ້ານບ່ອນ ໂຊນຂອງຫຼິ້ນ ຕະຫຼົງຕະລູດກໍສະເພາະໂຕນີ້. ຢ່າສະອອກລູກ ເອີ ສະພະຍາຍາມ ເຂົ້ານະແມ່ເຈ. ທາງໜ້າກໍຊິມີສອງໂຊນ ກໍຄືແຍກກັນຕ່າງຫາກ. ຢ້ານນະ ຢ້ານບໍ່? ຕົກເດີລູກ. ຂຶ້ນລົດແລ້ວສາວມິວກີ້. ນີ້ແຫຼະເຈົ້າຂອງຊື້ຂາຍຂອງຊື້ມາ. ນຸ່ງເຂົາບອກແຂນ ມີຫຼາຍຢ່າງຢູ່ ຮອດຫຼິ້ນບໍ່ຄົບຊ້ຳເດັກນ້ອຍ. ມີຫຼາຍຢ່າງແຮງນະຂອງຫຼິ້ນ. ລົງມາ. ມ່ວນເພິ່ນແລ້ວພີ່ນ້ອງເອີຍ. ບໍ່ຢາກໄລ່ອັນນີ້ ຍ່າມໄລ່ອັນນີ້ແລ້ວ. ປາກິນນີ້ກໍໄລ່ໂຕນັ້ນມ່ວນ ໄລ່ສະໄລເດີ. ພອຍໄຊເພິ່ນໄປລັອກນັ້ນແຫຼະ ພອຍໄຊ. ອ້າວ ຢາກມາໂຕນີ້ອີກແຫຼະ. ເສຍສອງຢ່າງ. ມາໂຕນີ້ອີກແລ້ວ ເມື່ອກີ້ນີ້ເພິ່ນໄປຫຼິ້ນລັອກນະ. ເທົ່າໃດນະ? 15,000. ລະວັງຕົກເດີ ໄລ່ສູງໆໂຕນີ້. ມ່ວນພີ່ນ້ອງ ຍ່າມ ໂອ້ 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 ເອີ ເມື່ອກີ້ນີ້ກໍຂຶ້ນລົດໃຫ້ແມ່ເຂັນ ມິວກີ້ກໍໄດ້. ໂອ້ ເພິ່ນ ເອົາ ຂະລຸກຂະລົນ. ໂອເຄເດີພີ່ນ້ອງ ຄລິບນີ້ກໍປະມານນີ້ເນາະ. ກໍຄລິບຕອນຄ່ຳ ເວລາອັນເຂົາຂາຍອາຫານຍາມແລງ ກໍຖ້າເບິ່ງ EP ຕໍ່ໄປເນາະພີ່ນ້ອງ. ໂອ້ ເພິ່ນເຫັນບໍ່ພີ່ນ້ອງ ມ່ວນ ມີຄວາມສຸກເບິດມື້ມື້ນີ້. ໄປແລ້ວພີ່ນ້ອງ ຂອບຄຸນເບິດສູ່ຜູ້ສູ່ຄົນເດີ. ສະບາຍດີເດີພີ່ນ້ອງເອີຍ.